ສະບາຍດີ, ມື້ນີ້ເຮົາມາເກັບຮູບພາບຢູ່ທີ່ Toyota Music Factory ຢູ່ Irving. ມື້ນີ້ກໍເປັນມື້ຄອນເສີດຂອງ Lao Legend Music Conference. ເຮົາມາໄດ້ຮອດສະຖານທີ່ນີ້ແລ້ວ ກໍເລີຍຢາກຈະມາໃຫ້ພວກທ່ານຮູ້ຈັກ ພົບປະຄົນທີ່ສຳຄັນທີ່ວ່າເພິ່ນເປັນສະປອນເຊີຂອງງານນີ້. ງານນີ້ຈະເກີດຂຶ້ນບໍ່ໄດ້ ສິນລະປິນຈາກເມືອງລາວຈະມາຮອດອາເມລິກາມື້ນີ້ ຈະມາເພີຟອມຢູ່ Toyota Music Conference ນີ້ບໍ່ໄດ້ ຖ້າຈະບໍ່ເກີດຂຶ້ນ ຖ້າຈະບໍ່ມີທ່ານຜູ້ນີ້. ເພິ່ນຜູ້ນີ້ຈະເປັນຜູ້ທີ່ວ່າລົງທຶນໃຫ້ສິນລະປິນຂອງລາວເຮົາໝົດທຸກທ່ານທີ່ວ່າມາໃນງານຄັ້ງນີ້ ແລ້ວເຮົາກໍມາຮູ້ຈັກກັບເພິ່ນເລີຍເນາະ, ຮູ້ຈັກພົບປະກັບເພິ່ນເລີຍວ່າເພິ່ນເປັນໃຜ ແລະ ຈຸດປະສົງຂອງເພິ່ນແມ່ນຫຍັງ ທີ່ວ່າຈຶ່ງຄ່ອຍພາສິນລະປິນນີ້ມາເຜີຍແຜ່ສິນລະປິນລາວເຮົາ. ອັນນີ້ເຮົາກໍເຂົ້າໃຈຢູ່ແລ້ວເນາະ, ແຕ່ວ່າຈຸດປະສົງສຳຄັນ ກໍພູມໃຈທີ່ສຸດທີ່ວ່າເພິ່ນພາຄົນລາວເຮົາ ບໍ່ມີເລີຍປະຫວັດສາດຂອງເຮົາເກີດຂຶ້ນ ຈະພານັກສິນລະປິນມາ ແລ້ວກໍສິນລະປິນບໍ່ແມ່ນທີ່ວ່າຢູ່ເມືອງລາວ, ຢູ່ທີ່ນີ້ກໍມີທັງແບນ ມີສິນລະປິນມາຕັ້ງລັດເໝືອນກັນ. ເຮົາມາຮູ້ຈັກກັບເພິ່ນ. ສະບາຍດີ. ເຈົ້າ ສະບາຍດີເຈົ້າ. ຂໍໃຫ້ແນະນຳຕົວເອງແດ່. ເຈົ້າ ນີ້ເປັນນາງສະເພັດເຈົ້າ, ເຮົາຊື່ສະເພັດ ຈຸນລະມະນີເຈົ້າ. ເປັນຫຍັງເນາະ ລາວເລເຈນມັນຈຶ່ງເກີດຂຶ້ນ? ເປັນຫຍັງເຮົາຈຶ່ງເອົາສິນລະປິນມາຢູ່ບ້ານເຮົາ? ອັນທີ່ຈິງກໍບໍ່ແມ່ນຄວາມຄິດຂອງເຮົາຄົນດຽວ, ເປັນຄວາມຄິດຂອງລູກຂອງຫຼານ ຂອງລູກຊາຍ ຂອງພວກ ກໍຊິວ່າໄວລຸ້ນ ເຂົາເຈົ້າກໍອາຍຸ 20 ປາຍປີ 30 ປາຍປີແລ້ວເນາະ. ລູກຊາຍຫັ້ນເປັນຊື່ອາເລັກເນາະ? ບໍ່ ລູກຊາຍຊື່ແມັກ ຊື່ທະນິດ. ໂອ້ ແມັກ ລາວເປັນເພຣຊິເດັນຂອງເຣດເທບແມ່ນບໍ່? ແມ່ນ. ໂອເຄ ຄັນເຣດເທບນີ້ໝາຍຄວາມວ່າຫຍັງ ຂອງອັນທີ່ວ່າລາວເປັນປະທານ? ເປັນມູນລະນິທິໜຶ່ງຂອງ ຄັນຊິເວົ້າແທ້ກໍເປັນມູນລະນິທິທີ່ຢູ່ອາເມລິກາເຮົານີ້ແຫຼະເນາະ. ໂອເຄ. ລາວມີລູກສາວກັບລູກຊາຍເນາະ ເປັນຢູ່ໃນຫັ້ນ ແລ້ວເຂົາເຈົ້າກໍ ຈິງໆ ອັນເປີດຄຳວ່າເຣດເທບນີ້ກໍເປີດມາສະເພາະໃນງານຄອນເສີດຕົງນີ້ແຫຼະ ເພື່ອໃຫ້ມັນມີຕົວມີຕົນຂຶ້ນມາ ໃຫ້ມັນແບບ ເວົ້າຈັ່ງໃດລະ ໃຫ້ມັນເປັນທັງຖືກຕ້ອງຕາມກົດໝາຍໃນອາເມລິກາພ້ອມເນາະ ເພາະວ່າພວກເຮົາໝົດທຸກຄົນກໍເປັນລາວຊິຕິເຊັນ ຄັນຊິເວົ້າ ສັນຊາດລາວ. ແມ່ນ ຄົນລາວ ສັນຊາດລາວ ສັນຊາດອາເມລິກາ. ໂອເຄ. ເຊິ່ງເຮົາ ບັດທີນີ້ເຮົາເຮັດຢູ່ທາງເມືອງລາວ ເຮົາກໍມີລາຍເຊັນເພື່ອໃຫ້ ລະຫວ່າງເຮົາເຮັດຢູ່ນີ້ກໍຢາກໃຫ້ມັນຖືກຕ້ອງຕາມລະບຽບກົດໝາຍບ້ານເມືອງເພິ່ນ ແລະ ຢູ່ລາວເຮັດ ເຮົາຈຶ່ງຄຳວ່າມີເຣດເທບຢູ່ໃນນີ້ ໂອເຄ ເຣດເທບຢູ່ໃນນີ້ເພື່ອຄາເວີ ແລ້ວກໍເພື່ອຈະໄດ້ເປັນທາງສະປອນເຊີ ຫຼືແມ່ນຫຍັງກໍຢ່າ ທີ່ຊິເອົາສິນລະປິນພວກເຮົາມາ ທຳທຸກສິ່ງທຸກຢ່າງຖືກຕ້ອງຕາມກົດໝາຍຂອງລາວ ແລ້ວກໍຂອງອາເມລິກາ ເພື່ອຊິໄດ້ຄົນມາ ສິນລະປິນມາ ແມ່ນ ກໍຕ້ອງຖືກສຳພາດຫຍຸ້ງຍາກຫຼາຍອັນຫຼາຍແນວເນາະ. ອັນນີ້ ບັດທີນີ້ລູກຊາຍຫັ້ນກໍເລີຍມາຂໍແມ່ໃຫ້ຊ່ວຍເຫຼືອ. ໂອເຄ. ລູກຊາຍຫັ້ນລະຊິ ຕອນແລກຫັ້ນລູກຊາຍວ່າຈັ່ງຊີ້ ເພິ່ນເວົ້າລວມກັນນະ ເພິ່ນຊິໄປຂໍສະປອນເຊີ ໄປຂໍການຮ່ວມມືການລົງທຶນນັ້ນແຫຼະ. ເຮົາກໍມາເບິ່ງ ງານນີ້ລົງທຶນໄປຈັ່ງໃດກໍຂາດທຶນ ເລື່ອງກຳໄລບໍ່ມີດອກ. ເພາະວ່າຫຍັງ? ເພາະວ່າໜຶ່ງ ລາວເຮົາເນາະ ມັນເປັນຄັ້ງແລກໃນປະຫວັດຕິສາດ ບາງຄົນລາວເພິ່ນກໍຍັງບໍ່ເຂົ້າໃຈ. ອັນນີ້ມັນບໍ່ໄດ້ແມ່ນເປັນທຸລະກິດຊ້ຳເນາະ ມັນມີການແມ່ນຫຍັງຫຼາຍໆຢ່າງຫັ້ນແຫຼະ ກໍເລີຍຄິດ ໂອ້ຍ ລູກເອີຍ ບໍ່ຕ້ອງໄປເອີ້ນໃຜມາເຮັດດອກ ຄັນເຈັງດຽວກໍໄດ້ໄປນຳໜີ້ໃຊ້ໜີ້ເພິ່ນຄືເກົ່າຫັ້ນແຫຼະ. ແມ່ນີ້ແຫຼະວ່າຊັ້ນເດ ຊິມາ ແມ່ນີ້ຊິຊ່ອຍຫັ້ນນະ ແລ້ວມີຫຍັງກໍຂາດຕົກບົກຜ່ອງເຫຼືອແມ່ນຫຍັງກໍມາຫາແມ່ລະ ແມ່ຊິເປັນສະປອນເຊີໃຫ້ເນາະ ແມ່ຊິອັນນັ້ນໃຫ້ ກໍເລີຍເວົ້າຈັ່ງຊີ້ແຫຼະກັບລູກຫັ້ນນະ. ຈິງໆ ງານນີ້ມັນເກີດຂຶ້ນມາກັບຄວາມສາມັກຄີ ຄວາມຮ່ວມມືຮ່ວມໃຈຂອງຄົນລາວເຮົາ ທີ່ເປັນຄົນລາວເຊື້ອຊາດລາວ ສັນຊາດອາເມລິກາ ແລ້ວກໍເປັນຄົນລາວທີ່ຢູ່ປະເທດລາວ. ເຮົາຫັ້ນເປັນແຄ່ຜູ້ໃຫ້ປັດໄຈ ເປັນແຄ່ ແຕ່ວ່າໃນທັງກາຍທັງໃຈ ທັງທຸກສິ່ງທຸກຢ່າງທີ່ເຮັດ ກໍຄືລູກຫຼານທັງນັ້ນເລີຍ ທີ່ບໍ່ວ່າສິນລະປິນ ບໍ່ວ່າຜູ້ບໍ່ແມ່ນສິນລະປິນ ແມ້ແຕ່ຜູ້ນັ່ງໃຫ້ສຳພາດເຈົ້າຂອງຢູ່ນີ້ກໍໜຶ່ງໃນນັ້ນ ທີ່ແບບມື້ນີ້ເນາະ ຄືມື້ວານມັນມີບັນຫາເນາະ ທຸກຄົນຮູ້ແມ່ນບໍ່? ເຮົາມາ ບາງຄົນອາດຈະບໍ່ຮູ້. ແມ່ນ ມັນມີບັນຫາໃຫຍ່ ສູງໃຫຍ່ຫຼາຍ. ມື້ວານນີ້ເຮົາມາຮອດລຸງ LA ແລ້ວ ເຮົາກໍເຫັນທາງນີ້ ໂອ້ ມາທ້ອນໂຮມກັນເພື່ອຊິລັດທາງນັ້ນ ແລ້ວກໍພໍຮູ້ວ່າບັນຫາທາງນີ້ກໍລ່ອຍນອນບໍ່ຫຼັບ. ເຮົາກັບມາ ມາເຫັນ ມາຮອດເຮືອນອັນໂຈນນີ້ແລ້ວ ຢາກໄຫ້ມັນກໍບໍ່ອອກດອກນ້ຳຕາ. ເຮົາຮູ້ສຶກວ່າ ໂອ້ ມາແບບ ມັນຊິເປັນຈັ່ງໃດກໍຢ່າ ເຄື່ອງລາວມັນບໍ່ຖິ້ມກັນ ມັນເໝືອນກັບວ່າ ພວກເຮົາມັນແມ່ນເລືອດ ມັນບໍ່ແມ່ນນ້ຳ ເລືອດລາວກັນຊິເວົ້າເນາະ ບາງທີອາດຊິຂັດແຍ່ງກັນແດ່ ມັນຫຍັງກັນແດ່ ເອົາແບບນິນທາກັນ ພາສາມະນຸດເຮົາທຳມະດາເນາະ ຮ້າຍກັນ ແຕ່ວ່າພໍເຖິງເວລາ ພໍເຂົາເດືອດຮ້ອນ ທຸກຄົນມາຮວມໂຕກັນເລີຍ ໃຊ້ຈິດໃຊ້ໃຈ ໃຊ້ຄວາມ ສິ່ງເຫຼົ່ານີ້ ບັດນີ້ຄົນກໍບໍ່ແມ່ນເຖົ້າຄືເຮົາເດ້ ບັດນີ້ກໍຄືລຸ້ນແບບ 30 ປາຍ 40 ຫັ້ນນະ ເຮົາເຫັນແລ້ວແບບ ເອົ້າ ເຖົ້າຄືເຮົານີ້ ເຖົ້າບໍ່ຢາກແບບວ່າ ໃຫຍ່ຍ້ອນກິນແກງ ໃຫຍ່ຍ້ອນກິນເຖົ້າ ກິນເຂົ້າເນາະ ເຖົ້າຍັງເກີດຫຼາຍປີ ຜູ້ໜຸ່ມຜູ້ນ້ອຍເຂົາຍັງຄິດໄດ້ ເຮັດໂຕຜູ້ເຖົ້າກໍເຮັດທຳແມ່ ນັ້ນນາ ກໍມາເຫັນຄືແບບຜູ້ໃຫ້ສຳພາດນີ້ຄືກັນ ກໍໄດ້ຍິນເຂົາເຈົ້າວ່າ ໂອ້ ມີຄົນແບບທຸ່ມດ້ວຍໃຈ ຄ່າໃຊ້ຈ່າຍກໍຈົກຂອງໂຕເອງ ນ້ຳມັນລົດ ນ້ຳມັນລາງ ຈົກຂອງໂຕເອງ ຄືຄົນຢູ່ອາເມລິການີ້ ຖືວ່າຈົກຂອງໂຕເອງ ແລ້ວເຮົາກໍຂາຍຕິເກັດໄດ້ ກໍຊິເຮັດແບບ ເໝືອນໃຜມີອັນໃດລະເຮັດນະ ມັນຈຶ່ງເກີດງານໃຫຍ່ແບບນີ້ຂຶ້ນມາ ອັນໂຕເອງຫັ້ນກໍແຄ່ເລີ່ມຕົ້ນທີ່ຈົກທຶນໃຫຍ່ ແຕ່ວ່າທຶນໃຫຍ່ປານໃດກໍຕາມ ຖ້າບໍ່ມີທຶນນ້ອຍຂອງຄວາມລະອຽດ ບໍ່ມີຄວາມຈິດໃຈ ຄວາມຮູ້ສຶກ ໄປ ຖືກຕ້ອງ ເພິ່ນເວົ້າ ຂຸດພູເຂົາເຕັມທະເລກໍຍັງໃຊ້ສອບຢູ່ນີ້ແຫຼະ ຖືກຕ້ອງ ແຕ່ວ່າພວກລູກຫຼານທີ່ວ່າສິນລະປິນ ເຂົາເຈົ້າກໍມີຄວາມຕັ້ງໃຈຢາກເຜີຍແຜ່ສິນລະປິນ ແມ່ນ ຂອງເຊື້ອຊາດລາວເນາະ ແມ່ນ ເຖິງຈະຂ້າມນ້ຳທະເລມາຈາກນ້ຳທະເລ ເຂົາເຈົ້າກໍພາກັນມຸ່ງມາເດີນທາງ ກໍບໍ່ໄດ້ແມ່ນວ່າສະບາຍ ປ່ຽນຍົນຕໍ່ຍົນ ຍັງມາຖືກທີ່ວ່າອຸປະສັກ ຊິເຂົ້າດ່ານອີກແມ່ນບໍ່? ແລະ ແບບນັອກຕະຫຼອດ ນັອກແລ້ວນັອກອີກ ພໍໄດ້ວີຊາແລ້ວກໍນັອກ ພວກເຮົາໝົດທຸກຄົນເໝືອນນັອກ ແຕ່ວ່າຄືເປັນຄວາມໂຊກດີຂອງຄວາມສາມັກຄີຂອງຄົນລາວ ເກືອບຕາຍ ກັບວ່າຕາຍ ກັບເກືອບບໍ່ຕາຍເນາະ ອັນນີ້ແບບວ່າເກືອບຕາຍ ມັນຜ່ານໄປໄດ້ເຊິ່ງທຸກຢ່າງຈົນມາຮອດຈຸດນີ້ ແມ່ນແລ້ວ ພໍປະມານສັກ 3 ຊົ່ວໂມງຫຼັງເມື່ອກີ້ເນາະ ໂຕນີ້ກໍເຂົ້າໄປອາບນ້ຳ ເຮົາກໍບອກວ່າ ໂອ້ ແມ່ ຈັ່ງຊັ້ນຈັ່ງຊີ້ ຜ່ານ ພວກເຮົາກໍແບບ ມັນເປັນສິ່ງມະຫັດສະຈັນນະ ຈາກຄວາມສາ ກໍມີຄົນພາວະນາຊ່ວຍຢູ່ ແຕ່ໄດ້ລົມກັບ Candy Fam ມື້ເຊົ້ານີ້ວ່າມີອຸປະສັກເລັກນ້ອຍຢູ່ທາງດ່ານທີ່ວ່າເຂົ້າຢູ່ຄາລິຟໍເນຍ Candy ບອກວ່າລາວເຊື່ອຖືໃນພະເຈົ້າ ແລະລາວຊິພະຍາຍາມຊິພາວະນາຊ່ວຍ ກໍໄດ້ລົມກັນມື້ເຊົ້ານີ້ແລ້ວ ກໍ ພວກເຮົາດີ ພວກເຮົາຜູ້ຢູ່ຫັ້ນຫັ້ນ ບໍ່ໄດ້ຄິດວ່າເປັນອຸປະສັກເລັກນ້ອຍ ເພາະວ່າເຮົາຢູ່ໃນສະຖານະການ ແມ່ນ ໃຫຍ່ ເພາະເຂົາຊິຕີກັບແຫຼະ ເຂົາປ່ຽນໝົດທຸກຢ່າງ ໂອ້ ແຕ່ວ່າຢູ່ທາງນີ້ຊ່ວຍເຫຼືອ ພາວະນາຊ່ວຍ ມັນກໍຄົງ ມັນເໝືອນຄົນເຮົາເນາະ ຖ້າມັນມີພະລັງຂອງໃຈນະ ອັນໃດມັນກໍຜ່ານໄດ້ເນາະ ແມ່ນ ມັນພະລັງຂອງໃຈນີ້ມັນຢູ່ທຳມະຊາດ ແລ້ວມັນເປັນສິ່ງທີ່ມັນມອງບໍ່ເຫັນ ໃດມັນ ອັນນີ້ກໍຄືສິ່ງທີ່ເຮົາເອງ ເຮົາມີ ລູກຫຼານເອີຍ ພວກເຈົ້າບໍ່ຕ້ອງຫ່ວງເດີ ແມ່ຖ້າຢູ່ນອກນີ້ ບໍ່ຕ້ອງຢ້ານຫຍັງໝົດ ເຮົາບໍ່ໄດ້ເຮັດຫຍັງຜິດ ລູກຫຼານເອີຍ ເຮົາບໍ່ເຮັດຫຍັງຜິດ ມີແຕ່ວ່າພວກເຮົາຕ້ອງມີສະຕິ ມີຄວາມຕັ້ງໃຈຢາກຈະມາ ຄວາມເຂົ້າໃຈຜິດ ເຮົາມາຮອດບ່ອນນີ້ແລ້ວລູກເອີຍ ຍັງເຫຼືອອີກເສັ້ນດຽວກໍຊິຜ່ານ ແມ່ນ ກໍບອກກັນດີ ແຕ່ວ່າລູກຫຼານຢູ່ຫັ້ນ ເອົ້າ ເວົ້າພາສາບ້ານເຮົາ ຕາຍເປັນຕາຍ ຊີວິດຍັງເປັນພໍ່ ອັນນີ້ລະສູ້ ເວົ້າ ໂອ້ ແມ່ນ ແລ້ວຄວາມຕັ້ງໃຈຂອງເຂົາເຈົ້ານີ້ນະ ຢາກຈະສ້າງຄອນເສີດ Music Conference ອັນຄັ້ງທີ່ວ່າປະຫວັດສາດບໍ່ເຄີຍມີມາໃນຄັ້ງນີ້ນະ ຈຸດປະສົງໃຫຍ່ຂອງເຂົາເຈົ້ານີ້ ໜຶ່ງ ມາເຜີຍແຜ່ ວັດທະນະທຳ ວັດທະນະທຳ ສິລະປະວັດທະນະທຳ ເຮົາຕ້ອງມີຊາດໜຶ່ງມາ ສາສະໜາ ວັດທະນະທຳ ຄວາມເປັນຄົນລາວແມ່ນບໍ່? ແມ່ນ ແລ້ວເຂົາເຈົ້າສ້າງມານີ້ ທີ່ວ່າຜູ້ທີ່ວ່າຈົກຖົງໃຫ້ກໍແມ່ນຜູ້ນີ້ເນາະ ສຳພາດເພິ່ນຢູ່ນີ້ ແລ້ວຈຸດປະສົງໃຫຍ່ນີ້ ເຫັນລູກວ່າຢາກເຮັດນີ້ ກໍໄດ້ຖາມຢູ່ບໍ່ ເມື່ອລູກວ່າຕ້ອງການຄວາມຊ່ວຍເຫຼືອ ວ່າຢາກເຮັດຫຍັງ ເພື່ອຫຍັງ? ແມ່ນໆ ຖາມວ່າ ເປັນຫຍັງເຈົ້າຈຶ່ງຢາກເຮັດ? ແມ່ນ ພວກເຮົາບໍ່ວ່າຄົນລາວທີ່ເຊື້ອຊາດ ສັນຊາດຫຍັງກໍຢ່າ ມັນຈະເຂົ້າຮູ້ວ່າວົງການບັນເທີງຂອງລາວ ສິນລະປິນລາວ ວັດທະນະທຳລາວຂອງເຮົາ ຄືຈັ່ງຊີ້ແຫຼະ ເພິ່ນຢູ່ນີ້ເພິ່ນກໍຮັກສາວັດທະນະທຳ ແມ່ນບໍ່? ແມ່ນ ເຮັດທຸກຢ່າງ ກໍແບບເສື້ອຜ້າເພິ່ນນຸ່ງເນາະ ເພິ່ນໄປເພິ່ນກໍຕ້ອງນຸ່ງເສື້ອຜ້າລາວ ແມ່ນ ໃຫ້ຮູ້ວ່າອັນນີ້ແມ່ນຄົນລາວ ແມ່ນ ແຕ່ວ່າພວກເຮົາເຜີຍແຜ່ວັດທະນະທຳນີ້ມັນຢູ່ໃນວົງຂອງພວກເຮົາກັນເອງ ບໍ່ໄດ້ເອົາສູ່ຊາວໂລກເນາະ ໃຫ້ເພິ່ນ ໃຫ້ ເລື່ອງຍອມຮັບ ບໍ່ຍອມຮັບບໍ່ກ່ຽວ ເວົ້າຊະ ປະເທດລາວເຮົາກໍບໍ່ຮູ້ຊິເອົາຫຍັງໄປແຂ່ງກັບເພິ່ນ ໃນຄວາມເປັນລາວ ເພາະວ່າ ຊັບພະຍາກອນຄົນເຮົາກໍບໍ່ມີ, ປະເທດເຮົາກໍບໍ່ໄດ້ຈະເລີນຮຸ່ງເຮືອງຫຍັງມາກມາຍ, ເອົາຫຍັງເວົ້າກໍບໍ່ໄດ້. ແຕ່ໃນຄວາມເປັນລາວທີ່ຢາກໃຫ້ເຂົາເຈົ້າຮູ້ທີ່ມັນດີງາມ ແລະ ທຸກຄົນກໍຍອມຮັບໂລກນີ້ ກໍຄືວັດທະນະທຳເຮົາ. ວັດທະນະທຳລາວ, ຄົນລາວອາໄສໃຜເພິ່ງກັນໄດ້. ຄົນລາວນີ້ຜິດກັນບໍ່? ຜິດກັນ, ເວົ້າຂໍໂທດ, ຈ້ອນຊີ້ນໃສ່ກັນ. ຫາກບັດສຸດທ້າຍມາຫັ້ນ ໃຈດີແລ້ວກໍເອີ້ນກັນມາກິນເຂົ້າ. ເພາະສະນັ້ນແຫຼະ ບໍ່ແມ່ນວ່າພວກເຮົາມີແຕ່ສິ່ງທີ່ດີ, ສິ່ງທີ່ງາມພວກເຮົາກໍມີ, ຄືວັດທະນະທຳພວກເຮົາງາມເນາະ. ຈິດໃຈຂອງລາວກໍຄືສິ່ງເຫຼົ່ານີ້ແຫຼະ. ເປັນຫຍັງເຮົາບໍ່ເອົາສິ່ງເຫຼົ່ານີ້ຂຶ້ນມາເຮັດໃຫ້ເຂົາເຈົ້າຮູ້ວ່າ ພວກເຮົາເຖິງຈະເປັນຄົນກຸ່ມນ້ອຍ, ເປັນປະເທດທີ່ດ້ອຍພັດທະນາ, ແຕ່ພວກເຮົາມີສິ່ງທີ່ດີງາມຫຼາຍ. ອັນນີ້ກໍຄືລູກເຂົາກໍເວົ້າເລີຍ ເຖົ້າຫົວຫງອກຄືເຮົາຍັງຄິດໄກປານນັ້ນ ເວົ້າຈັ່ງຊີ້ຊະ. ຄັນຊິເນາະ ຄັນອາຍເດັກນ້ອຍກໍຊິເຮັດຈັ່ງໃດເນາະ, ຕ້ອງສົ່ງເສີມເຂົາແມ່ນບໍ່? ເອົ້າ ແລະ ອີກຢ່າງໜຶ່ງ ຖ້າຄົນລຸ້ນເຂົາເຮັດ ມັນຈະດີກວ່າຄົນລຸ້ນເຮົາ ເພາະວ່າເຂົາຊິລົມກັນງ່າຍ ເຂົ້າໃຈກັນງ່າຍ. ແລ້ວບັດນີ້ເປັນຫຍັງຈັ່ງມາເວົ້າເລື່ອງດົນຕີ ເລື່ອງສິລະປະ ວັດທະນະທຳກັບສິລະປະມັນບວກກັນ. ເຮົາເອົາສຽງເພງນີ້ໄປສື່ຫາກັນ ມັນຈະອອກມາໃນທົ່ວເໜືອ ກໍຄືສິລະປິນຂຶ້ນໄປກໍຍົກມືໄຫວ້ ຫຼືແມ່ນຫຍັງ ກໍຄືວັດທະນະທຳແມ່ນບໍ່? ສິລະປະກໍຄືການສະແດງ. ແມ່ນ. ເຮົາກໍເລີຍວ່າ ຖ້າເຮົາສື່ສານໃນທາງນີ້ ມັນຊິອອກຄວາມສວຍງາມ ສະໜຸກສະໜານ ມ່ວນຊື່ນ ມັນຊິໄປໄວກວ່າສຳລັບເດັກນ້ອຍຄົນລຸ້ນໃໝ່. ແມ່ນ. ຖ້າບອກມາ ມານີ້ແມ່ຊິສອນ ນົບ ນັ່ງມານີ້ ມັນຊິບໍ່ເອົານຳ ແມ່ນບໍ່? ບັດນີ້ຄັນສິລະປິນເຂົາເຈົ້າ ສົມມຸດເຮົາ ເຂົາເຈົ້າມັກສິລະປິນຜູ້ນີ້ເນາະ ສິລະປິນຜູ້ນີ້ເຮັດຈັ່ງຊີ້ຈັ່ງຊີ້ ເຂົາເຈົ້າກໍຊິ ສິລະປິນກໍຄືຕົວຢ່າງຂອງຕົ້ນແບບຂອງອັນໜຶ່ງສຳລັບຄົນລຸ້ນໃໝ່ທີ່ເຂົ້າໃຈງ່າຍ. ຖ້າສື່ແບບນີ້ ເຂົາກໍເວົ້າຖືກໄດ໋ຫັ້ນນະ. ແມ່ນ. ຍົກຕົວຢ່າງຊາດເກົາຫຼີ ທີ່ວ່າດຽວນີ້ຄົນທົ່ວໂລກນີ້ຍອມຮັບວ່າຊາດເກົາຫຼີນີ້ ເຂົາເຈົ້າມີພະລັງສູງ. ເຂົາເຈົ້າຟັງເພງເກົາຫຼີ ເຖິງຈະບໍ່ເຂົ້າໃຈພາສາເກົາຫຼີ ແຕ່ວ່າໂລກນີ້ຍອມຮັບຮູ້ ເພາະວ່າຄືໜຶ່ງມາເຂົາເຈົ້າເຜີຍແຜ່ວັດທະນະທຳເຂົາເຈົ້າ. ແມ່ນ. ຮ້ອງເພງ. ແມ່ນ. ຖ້າເວົ້າເລື່ອງເກົາຫຼີ ຮ້ອງເພງໃຜຮູ້ຈັກໝົດ. ຄອນເສີດເຂົາເຈົ້າໂຊເອົາ ກໍຫວັງວ່າຄົນລາວເຮົາຈະເປັນຈັ່ງຊັ້ນເນາະ ອະນາຄົດ ເອົາວັດທະນະທຳເຮົາໄປກ່ອນ ເອົາເພງເຮົາໄປກ່ອນ. ແນ່ນອນ. ແລ້ວບັດນີ້ ທີ່ວ່າພາກັນມາແຕ່ເມືອງລາວ ຍົກລູກຫຼານມາເປັນທີມ ມີຄວາມຫຍຸ້ງຍາກ ບໍ່ໄດ້ຫຼັບໄດ້ນອນມານີ້ ກິດຈະກຳນີ້ກໍເປັນທີ່ວ່າມາ ຖ້າວ່າຂາຍທິເກັດກະ ທາງນາງແຄນດີ້ກໍເປັນແຮງໃຈຊ່ວຍເນາະ. ແມ່ນ. Access Your Heart ຂອງລາວ. ເຈົ້າ. ໄດ້ ຖ້າວ່າເງິນເຫຼືອມາ ການໃຊ້ຈ່າຍກໍຍັງຈະໄດ້ມອບໃຫ້ຄະນະ ທີ່ວ່າສະມາຄົມ ຫຼື ອົງການ non profit ຄືຂອງຄົນຊະລາ ຄົນເຖົ້າ ຄົນທີ່ວ່າຣີທາຍຢູ່ແຖວນີ້ ເຂົາເຈົ້າເອີ້ນວ່າລາສມາ ກໍຈະໄດ້ມອບເງິນນີ້ ລູກຫຼານທີ່ວ່າມານີ້ ມາສະແດງ ໄດ້ເງິນເຫຼືອການໃຊ້ຈ່າຍຈະມອບໃຫ້ລາສມາ ກໍໃຫ້ຄົນຢູ່ແຖວນີ້ກໍໄດ້ນຳ. ເພາະວ່າໄດ້ຍິນລູກຊາຍເວົ້າຕັ້ງແຕ່ເລີ່ມຕົ້ນວ່າ ເປັນຫຍັງເຮົາເຮັດເຣດທິບຂຶ້ນມາ ຂອງເຮົາມັນກໍເປັນເໝືອນການກຸສົນເນາະ. ຖ້າຫາກວ່າພວກເຮົາມີລາຍໄດ້ຂຶ້ນມາສ່ຳໃດເຮົາກໍບໍ່ວ່າເນາະ ໃນລາຍໄດ້ນັ້ນ ບໍ່ແມ່ນວ່າຫັກຄ່າໃຊ້ຈ່າຍ ພວກເຮົາກໍມາໃຊ້ຈ່າຍນັ້ນເຫຼືອເນາະ. ເຊິ່ງອັນຂອງທີ່ໂຕເອງຈົກໄປນີ້ນະ ເຮົາບໍ່ໄດ້ເອົາຄືນມາ ແຕ່ວ່າບັດນີ້ໃນບາງສ່ວນທີ່ເຂົາເຈົ້າຂາຍຕິເກັດ ເຂົາເຈົ້າກໍເອົາໄປເຮັດອັນນັ້ນອັນນີ້ໄດ້ໃນອີເວັນຫຍັງ. ຖ້າຫາກວ່າມັນເຫຼືອ ກໍຊິແບ່ງໃຫ້ໃນພາກສ່ວນທີ່ໄປເຮັດວັດທະນະທຳ ຫຼືວ່າພາກສ່ວນອີ່ຫຍັງຫຼາຍໆຢ່າງ ເຊິ່ງເຂົາເຈົ້າກໍເຄີຍລົມກັນນີ້ແຫຼະ ໃນມີພວກອ້າຍແມັກ ແຄນດີ້ ຫຼືວ່າໂທນີ້ ຫຼືວ່າຫຍັງຫັ້ນນະ. ແຕ່ວ່າໃນງວດນີ້ນີ້ ຕາມລາຍລະອຽດທີ່ໄດ້ມາໃນລູກໃນຫຼານຂາຍຕິເກັດນີ້ ງວດນີ້ຄືຊິຍາກຍາກ ເພາະວ່າຫຍັງ? ແຕ່ເຮົາຂາຍຕິເກັດໄດ້ຫຼາຍ ສ່ວນຫຼາຍພວກເຮົາກໍ ອັນນີ້ບໍ່ຮູ້ນຳເດັກນ້ອຍ ແຕ່ທີ່ແນ່ໆຫັ້ນ ມັນເຊັກໄດ້ຢູ່ແລ້ວເນາະ ຢູ່ນີ້ເນາະ ມັນບໍ່ໄດ້ແມ່ນເອົາເງິນເປັນສົດນະ ເຂົາເຈົ້າສາມາດເຊັກໄດ້ວ່າ ອັນຂາຍໄດ້ຈັກປີ້ ມັນຈັກປີ້ ເງິນເທົ່າໃດ ແລ້ວໂຕໃດປີ້ອອກຟຣີເນາະ ເຮົາຊິມີປີ້ແບບເຊີນຫັ້ນນະ ເຊີນແຂກ. ແມ່ນແລ້ວ. ແມ່ນ ຖ້າຫາກວ່ານີ້ ເພາະເຈົ້າຂອງຫັ້ນຊິບໍ່ໄດ້ເຂົ້າໄປຫຍຸ້ງ ລົງທຶນໃຫ້ຢູ່ ແຕ່ວ່າຮູ້ຢູ່ແລ້ວວ່າມັນບໍ່ໄດ້ສ່ຳທຶນທີ່ເຮົາລົງດອກ ມັນບໍ່ໄດ້ຢູ່ແລ້ວ ແຕ່ກໍເລີຍວ່າ ມີແຕ່ວ່າພວກເຈົ້າເບິ່ງຄ່າໃຊ້ຈ່າຍ ບໍ່ໃຫ້ມັນມີໜີ້ມີສິນນະ ຄັນມັນຍັງເທົ່າໃດ ບໍ່ໄດ້ຫຼາຍກໍຜູ້ລະ 100 ຜູ້ລະ 50 ກໍໃຫ້ໄປ ກໍເຮົາໄດ້ເຮັດ. ອັນນີ້ກໍຕ້ອງເບິ່ງໂຕບົດສະຫຼຸບທີ່ເຂົາເຈົ້າຊິອັນນັ້ນມາ ແຕ່ວ່າຮູ້ສຶກວ່າມັນຄືຊິບໍ່ປານໃດລະງານນີ້ ເພາະວ່າເປັນຫຍັງຈຶ່ງບໍ່ປານໃດ ມັນບໍ່ສົມບູນດັ່ງທີ່ພວກເຮົາຄິດ ເພາະຫຍັງ? ເພາະວ່າພວກເຮົາເລີ່ມຕົ້ນເຮັດວຽກນີ້ ບັນຫາມັນຫຼາຍ ໃນເລື່ອງວີຊາ ເລື່ອງວີຊານີ້ຫຍຸ້ງຍາກຫຼາຍ. ໃນເລື່ອງໂຕນີ້ ເພາະວ່າຫຍຸ້ງຍາກກໍຍ້ອນຫຍັງ ຍ້ອນພວກເຮົາເຮັດໃໝ່. ວີຊານີ້ຫຍຸ້ງຍາກນີ້ ຫຍຸ້ງຍາກທາງລາວ ທາງລັດຖະບານລາວຫຍຸ້ງຍາກ ທາງອາເມລິກາ ຫຼືວ່າອາເມລິກາ? ທາງອາເມລິກາ. ສຳພາດຢູ່ອາເມລິກາ ຢູ່ທີ່ເມືອງລາວ ກ່ອນທີ່ເຂົາເຈົ້າຈະອອກໃຫ້. ເຈົ້າ. ໂອ້ ຫຍຸ້ງຍາກທາງອາເມລິກາ ເພາະວ່າທາງລັດຖະບານລາວຊັບພອດເຮົາເຕັມທີ່. ເວລາເຮົາໄປເຮັດງານອັນຄອນເສີດຢູ່ພຸ້ນ ມັນຈະເປັນເຣດ ຢູ່ນີ້ເຣດເທບ ຢູ່ພຸ້ນເປັນແອັດເຣດ ເຊິ່ງເຮົາຂໍເປັນປະຕັງ ເຮົາບໍ່ໄດ້ຂໍຕົງກັນ. ຢູ່ພຸ້ນນີ້ ບໍ່ວ່າແມ່ນຫຍັງ ທາງການເພິ່ນບໍ່ໄດ້ຈົກເງິນມາໃຫ້ເຮົາດອກທາງພາກລັດ ແຕ່ເພິ່ນອຳນວຍຄວາມສະດວກໃນເລື່ອງເອກະສານ ໃນເລື່ອງຫຍັງ ກະຊິມີກະຊວງຖະແຫຼງຂ່າວເນາະ ສູນກາງຊາວໜຸ່ມ ເພິ່ນໃຫ້ຄວາມຮ່ວມມືຂອງພວກເຮົາຢ່າງດີເລີຍ ໂດຍວ່າ ໂອເຄ ໃນເລື່ອງສະຖານທີ່ ໃນເລື່ອງການດຳເນີນເອກະສານ ເພາະພວກເຮົາເຮັດໃຫ້ມັນຖືກຕ້ອງຕາມກົດໝາຍ ແລ້ວພວກເຮົາຢູ່ຫັ້ນກະບໍ່ໄດ້ຕ່າງຫຍັງກັບຄົນລາວທີ່ຢູ່ໃນນັ້ນ ບໍ່ໄດ້ແມ່ນວ່າເປັນຄົນເຊື້ອຊາດລາວ ສັນຊາດຕ່າງປະເທດ ແຕ່ຊິມີເລື່ອງແຍກ ເລື່ອງລະບຽບ ຂໍພຽງວ່າເຮົາຫັ້ນຢາກເຮັດ ແລະ ແນວທາງທີ່ເຮົາເຮັດຫັ້ນ ບໍ່ໄດ້ວ່າ ຄັນຊິເວົ້າສົ່ງເສີມສັງຄົມ ມັນກໍແມ່ນສົ່ງເສີມຄົນລາວໝົດທຸກຄົນ ແລະກໍປະກາດໃນໂລກນີ້ ເພິ່ນບໍ່ປະຕິເສດ ເພິ່ນຊັບພອດເຮົາ. ແຕ່ວ່າເລື່ອງວີຊາມັນຍາກ ເພາະວ່າເຮົາຂໍວີຊາທາງນີ້ເດ້ ແລະ ສິນລະປິນເຮົາລະບໍ່ເຄີຍມາ ວີຊາເຂົ້າອາເມລິການີ້ຫຍຸ້ງຍາກຫຼາຍ ທາງເພິ່ນບໍ່ແມ່ນ ຫຍຸ້ງຍາກກໍເພາະວ່າເຮົາຕ້ອງສົ່ງໄປຫາເຂົາເຈົ້າ ເພື່ອເຂົາເຈົ້າຜ່ານຂັ້ນຕອນແມ່ນຫຍັງແມ່ນຫຍັງ ຫຍຸ້ງຍາກຫຼາຍ ການສຳພາດການຫຍັງກະທາງ ແຕ່ວ່າເລື່ອງການສຳພາດໃນສະຖານທູດອາເມລິກາຢູ່ລາວຫັ້ນນະ ເພິ່ນກໍໃຫ້ຄວາມຊ່ວຍເຫຼືອເຕັມທີ່ເລີຍ. ໂອ້ ໂອເຄ ແຕ່ວ່າຂອງທາງທູດຂອງອາເມລິກາເອງເນາະ ເຈົ້າ ເພາະວ່າເຂົາເຈົ້າບໍ່ເຂົ້າໃຈວ່າຈຸດປະສົງຂອງເຮົາມາເພື່ອຫຍັງ ລະຫຼາຍຄົນມາແບບນີ້ ເຂົາເຈົ້າກໍຢາກຈະມີບັນຫາໃຫ້ ທີ່ວ່າພວກທີ່ວ່າລູກຫຼານເພິ່ນເປັນສິນລະປິນເຊື້ອສາຍລາວ ເຊື້ອຊາດລາວເນາະ ທີ່ວ່າຊິເຂົ້າມາອາເມລິກາຄັ້ງແລກແມ່ນບໍ່? ແມ່ນໆ. ຄົນສ່ວນຫຼາຍຄັ້ງແລກເນາະ ແຕ່ວ່າສະເພັດເອງນີ້ເປັນຄົນອາເມລິກາແມ່ນບໍ່? ແມ່ນ ເຮົາເປັນຄົນເຊື້ອຊາດລາວ ສັນຊາດອາເມລິກາ. ໂອເຄ ຢູ່ອາເມລິກາ ແລ້ວດຽວນີ້ໄປຢູ່ລາວບໍ່? ເຈົ້າ ເຈົ້າ ແມ່ນລະ. ໂອ້ ໝົດແຟມິລີນະ ເຮົາມີຫຼານ 13 ຄົນ. ໂອ້ ມີລູກຫ້າຄົນເປັນສັນຊາດອາເມລິກາໝົດ. ເປັນສັນຊາດອາເມລິກາ ເຈົ້າ ແລ້ວພາກັນຍົກຍ້າຍໄປຢູ່ເມືອງລາວ. ແມ່ນ ປີ 2000 ເນາະ ປີ 2007 ພໍ່ເພິ່ນບໍ່ສະບາຍ ແລ້ວກໍເມືອດູແລພໍ່ໄດ້ 2 ປີ ພໍ່ເສຍ ແລ້ວກະຄິດວ່າຊິເອົາແມ່ມາ ໂອ້ຍ ເພິ່ນເຖົ້າແລ້ວ ຢ້ານນັ້ນນີ້ ແລ່ນຫັ້ນແລ່ນນີ້ ປີທີສາມແມ່ກໍເສຍ. ໂອ້. ພໍແມ່ເສຍແລ້ວ ບັດນີ້ກະມັນເຮັດຫັ້ນເຮັດນີ້ໄປເລື້ອຍໆ ກໍຄິດວ່າ ບັດລາວຊິມາ ບັດຢູ່ໄປດົນໆ ກໍເລີຍຮູ້ສຶກວ່າບໍ່ຢາກມາ. ໂອ້ ກໍເລີຍລູກທັງໝົດຫ້າຄົນໄປຢູ່ເມືອງລາວໝົດບໍ່? ຢູ່ນີ້ ແຕ່ເດັກນ້ອຍພວກນີ້ເຂົາເຈົ້າ ແຕ່ວ່າລູກເຮົາທັງຫ້າຄົນໄປເຮັດງານຢູ່ເມືອງລາວໝົດ ເກືອບໝົດທຸກຄົນ. ທຳທຸລະກິດຢູ່ທີ່ລາວ. ເຂົາເຈົ້າບໍ່ໄດ້ເຮັດທຸລະກິດດອກຕອນນັ້ນນະ ເຂົາເຈົ້າເຮັດງານໃນຄຳພານີ. ໂອ້ ໂອເຄ. ງານໝົດທັງຫ້າຄົນນັ້ນແຫຼະ. ຄົນສັນຊາດອາເມລິກາ ຮຽນຈົບຢູ່ທີ່ນີ້ ມີໜ້າທີ່ການງານ ສາມາດໄປທຳງານຢູ່ທີ່ລາວໄດ້. ໄດ້. ໂອ້ ໂອເຄ. ໄດ້ ກໍກິນເງິນເດືອນ ແລ້ວກໍຈ່າຍເປັນເງິນດອນລານີ້ແຫຼະ. ທຳໃຫ້ບໍລິສັດຂອງອາເມລິກາ. ບໍລິສັດຫຍັງກໍໄດ້ ວ່າແຕ່ເຂົາຈ້າງ ບໍລິສັດຫຍັງກໍໄດ້. ໂອເຄ. ແມ່ນ. ແຕ່ວ່າກິນເງິນເດືອນ. ແມ່ນ. ເຮົາກໍລາຍງານເຮັດອິນຄຳ ມັນກໍເຂົ້າອາເມລິກາ. ແມ່ນ ເໝືອນແຮງງານ ເໝືອນກົມແຮງງານນີ້ແຫຼະ ພໍໄປ ເຮົາໄປສະໝັກໄດ້ແລ້ວ ເພິ່ນກໍເຮັດໃບເວີກພາມິດໃຫ້ບໍລິສັດຫັ້ນນະ. ເຊິ່ງລູກເຮົາໄປເຮັດຢູ່ຫັ້ນເກືອບໝົດທຸກຄົນ ແຕ່ຄົນທີ່ໄປເຮັດຢູ່ຫັ້ນດົນທີ່ສຸດກໍຄືແມັກ ຄືຜູ້ຢູ່ໃນ ຜູ້ນີ້ ຜູ້ທີ່ວ່າຈະທຳ ແມ່ນ ພາສິນລະປິນມານີ້ ຜູ້ ແມ່ນ ພາສິນລະປິນມາໃນງານນີ້. ແມ່ນ. ໂອ້. ຄົນນີ້ເຮັດດົນກວ່າໝູ່ ແຕ່ວ່າຄົນຜູ້ເປັນອ້າຍເພິ່ນຊື່ມອດນັ້ນລະ ແມ່ນເຮັດທຸລະກິດ. ໂອ້. ໄປເຮັດງານແລ້ວກໍເຮັດທຸລະກິດ ກັບຄອບຄົວຂອງເຮົາກໍເປັນທຸລະກິດຢູ່ລາວ ດຽວນີ້ກໍຖືວ່າເປັນທຸລະກິດ ຈັ່ງໃດລະ ເຂົາເຈົ້າເອີ້ນວ່າມີຫຼັກມີຖານແດ່ ເພາະເຮົາຢູ່ດົນເດ້. ແລ້ວກໍມີຣີສອດເນາະ ແມ່ນ ມີບ້ານພັກ ແລ້ວທີ່ວ່າມີຄົນຈົກໄດ້ແລ້ວເນາະ ເຫັນໂທນີ້ລາວຈົກໃຫ້ຄົນໜຶ່ງໄດ້ແລ້ວ ແລ້ວຢູ່ງານນີ້ມີບັດປີ້ດຽວບໍ່ ທີ່ວ່າຈົກໄດ້ຊິໄປທ່ຽວເມືອງລາວ ວ່າໄປ round trip ticket ໄປເມືອງລາວ ແລ້ວໄປຢູ່ຣີສອດ? ອັນນີ້ຍັງບໍ່ທັນໄດ້ເຫັນເຂົາເຈົ້າລາຍງານ ສົງໄສເຮົາຫຍຸ້ງໆຢູ່ ເຂົາເຈົ້າລະບໍ່ໄດ້ບອກ. ໂອ້. ເພາະວ່າຈິງໆ ໃນບາງເລື່ອງ ໃນການເຂົາເຈົ້າເຮັດງານເລື່ອງຄອນເສີດນີ້ ເຈົ້າຂອງບໍ່ຄ່ອຍຮູ້ລາຍລະອຽດ. ແມ່ນເລື່ອງຂອງລູກ ແມ່ຫັ້ນເປັນສະປອນເຊີ. ແມ່ນ ມີແຕ່ວ່າ ໂອ້ ແມ່ເອີຍ ອັນນັ້ນອັນນີ້ເດ້ ເຮົາຊິຈ່າຍເທົ່ານັ້ນເທົ່ານີ້ເດ້ ຮູ້ແຕ່ຈ່າຍເງິນ ອັນນີ້ແຫຼະ. ໂອ້ ໂອເຄ. ລາຍລະອຽດລະແມ່ນບໍ່ຮູ້. ແມ່ເປັນສະປອນເຊີ ລາຍລະອຽດແທ້ຫັ້ນແມ່ນຂຶ້ນນຳປະທານຂອງງານ ຂອງເວກແທັກ ທັງປີເຕີ ທັງໂທນີ້. ເຂົາເຈົ້າປະສານງານກັນ. ແມ່ນ ແລ້ວກໍໄອ້ຕຸ້ມລູກສາວຫັ້ນ ແມ່ນ ເຂົາເຈົ້າປະສານງານກັນ ເຂົາເຈົ້າເວີກກັນເປັນທີມ ເໝືອນອັນນີ້ມັນເໝືອນວ່າເປັນງານລວມນັ້ນແຫຼະ. ແມ່ນ. ຄວາມສາມັກຄີເປັນງານ ແລ້ວບັດນີ້ກໍຄືມີພວກເຈົ້ານຳຊີ້ແຫຼະ ຈັ່ງຊີ້ຫັ້ນນະ ຄົນລະ ກໍຮ່ວມທີມນຳກັນ. ແມ່ນ. ຜູ້ໃດທຳຢ່າງໃດສະດວກ ແມ່ນ ຫຼືວ່າທຳຢ່າງໃດໄດ້ກໍທຳ ອັນນີ້ມັນເປັນງານຂອງລາວ. ແມ່ນ. ມັນບໍ່ແມ່ນງານ ຄັນຊິເວົ້າແທ້ ມັນບໍ່ແມ່ນງານຂອງເຈົ້າຂອງ ມັນບໍ່ແມ່ນເຮົາເປັນເຈົ້າພາບ ຄືມາຊິ ວ່າທຸກຄົນເປັນເຈົ້າພາບ ແຕ່ວ່າຢາກເວົ້າບ່ອນໜຶ່ງວ່າ ມັນເປັນຄວາມພູມໃຈຂອງຄົນເຊື້ອຊາດລາວສັນຊາດອາເມລິກາ ເພາະງານນີ້ມັນເກີດຂຶ້ນເພາະຄົນເຊື້ອຊາດລາວສັນຊາດອາເມລິກາ. ງານ ຂອບໃຈ. ອັນນີ້ກໍຄືເຮົາເວົ້າແຫຼະ ຖ້າຄົນລາວທຸກຄົນທີ່ເປັນສັນຊາດອາເມລິກາມານີ້ແມ່ນ ຂໍໃຫ້ເປັນຄວາມພູມໃຈວ່າອັນນີ້ຄືງານເຮົາ ແລະ ຄືພວກເຮົາຄົນເຊື້ອຊາດລາວສັນຊາດອາເມລິກາເປັນເຈົ້າພາບ ແຕ່ວ່າເອົາສິນລະປິນມາທາງພຸ້ນ ແຕ່ວ່າພວກເຮົາເປັນແມ່ງານ ພວກເຮົາເປັນເຈົ້າພາບ. ບັດນີ້ ອັນນີ້ເຮົາເວົ້າຢູ່ຕາມກົດໝາຍເນາະ ວ່າຄົນເຊື້ອຊາດລາວສັນຊາດອາເມລິກາ ອັນທີ່ຈິງອັນສັນຊາດນີ້ນະ ມັນເລືອກໄດ້ ແຕ່ເຊື້ອຊາດມັນເລືອກບໍ່ໄດ້ຢູ່ແລ້ວນະ. ຖືກຕ້ອງທີ່ສຸດ. ເຮົາເລືອກຕາມສະດວກຂອງເຮົາ ເຮົາສະດວກ ເຮົາໃຊ້ສັນຊາດອາເມລິກາຢູ່ນີ້ ເຮົາສະດວກເດ້ ເຮົາກໍຕ້ອງໃຊ້ ແຕ່ເຊື້ອຊາດມັນປ່ຽນບໍ່ໄດ້. ເພາະສະນັ້ນແຫຼະ ອັນນີ້ມັນຈຶ່ງໄດ້ບອກວ່າ ມັນເປັນການສາມັກຄີ ມັນເປັນການ ຄັນເວົ້າໃຫ້ແຈ້ງໆ ກະ ພວກເຮົານີ້ທຳງານດ້ວຍເລືອດດ້ວຍເນື້ອ ອັນນີ້ເປັນຂອງຄົນລາວ ພຽງແຕ່ວ່າເປັນຄົນລາວທີ່ອາໄສຢູ່ໃນນີ້ ທີ່ຖືສັນຊາດນີ້ ແຕ່ເລືອດພວກເຮົາຍັງແມ່ນລາວຢູ່. ແມ່ນ. ເພື່ອເຮົາຖືສັນຊາດຕາມຄວາມສະດວກສະບາຍທີ່ເຮົາຕ້ອງໃຊ້ຊີວິດຢູ່ນີ້. ຫວັງຫຍັງບໍ່? ມີຄວາມຫວັງຫຍັງບໍ່ສຳລັບມື້ນີ້ ທີ່ວ່າອອກມາ ສິນລະປິນເຮົາມາຄົບເບິດແລ້ວ ເຮັດໄດ້ມາ ຄວາມຫວັງສຳລັບມື້ນີ້ມີຫຍັງແດ່? ຫວັງວ່າທຸກຄົນທີ່ມານີ້ໃຫ້ມີຄວາມສຸກ ໃຫ້ມ່ວນ ໃຫ້ແຮັບປີ ແລ້ວກະໃຫ້ຈົດຈຳງານນີ້ໃຫ້ໄດ້ ໃຫ້ຈົດຈຳງານນີ້ຢ່າງມີຄວາມສຸກ ແລ້ວກະໃຫ້ງານນີ້ໄດ້ໄປຕໍ່ໄດ້ຂອງຄົນເຮົາ. ຖ້າວ່າລູກຢາກຈະທຳຕໍ່ຂ້າງໜ້າ ມື້ນີ້ແລ້ວແລ້ວ ລູກວ່າແມ່ຢາກຈະທຳອີກ ຈະວ່າຈັ່ງໃດ? ໃຫ້ແມ່ຫາເງິນໄດ້ກ່ອນ ຕອນນີ້ໝົດແລ້ວ ແຂນກໍຕັດ ຂາກໍຕັດ ຍັງແຕ່ຄໍ ບໍ່ທັນໄດ້ຕັດ. ກັບຄວາມຫວັງເຂົາເຈົ້າເດ ຄວາມຫວັງຂອງລູກເດ ວ່າຈັ່ງໃດ? ໂອ້ ເດັກ ອັນເວົ້າແທ້ນ້ອຍໄດ້ຢູ່ ເຂົາເຈົ້າລົມກັນເນາະ ຖ້າແມ່ນເຂົາເຈົ້າຊິອັນ ເຂົາເຈົ້າມີເປົ້າໝາຍຊິໄປຕໍ່. ມີຄວາມຫວັງໄປຕໍ່. ແມ່ນ ເຂົາເຈົ້າເໝືອນກັບເຂົາເຈົ້າວ່າ ຖ້າງານນີ້ມັນເກີດ ເຂົາເຈົ້າຊິມອງເຫັນທາງ ມອງຈາກຄວາມຜິດພາດເນາະ ຄວາມຜິດພາດ ເຈົ້າຊິມອງເຫັນໂຕນັ້ນ. ເພາະສະນັ້ນແຫຼະ ມັນກໍເລີຍຊິເປັນຜົນດີແບບນີ້ ແຕ່ວ່າເຮົາຫັ້ນມີຄວາມດີໃຈຫຼາຍ ກໍຄືເຮົາເຫັນຄົນລາວ ລູກຫຼານເຮົາທີ່ຖືສັນຊາດອາເມລິການັ້ນນະ ທີ່ມາຢູ່ນີ້ນະ ມີຄວາມສາມັກຄີກັນ ເພາະປົກກະຕິພວກເຮົາເຮັດວຽກມັນບໍ່ມີເວລາໄດ໋ແມ່ນບໍ່? ທຸກຄົນກໍມີງານ ກໍຄືຈັ່ງຊີ້ແຫຼະ ກໍຢູ່ບໍ່ໄກໆ ຜູ້ເຖົ້າກໍດີ ທຸກຄົນກໍມີງານ ແຕ່ວ່າພໍຮູ້ວ່າງານນີ້ນີ້ ທຸກຄົນເໝືອນກັບເຫັນຄວາມສຳຄັນຂອງງານນີ້ນຳກັນ ມັນວ່າເປັນງານຂອງທຸກຄົນນະ. ແມ່ນ. ອັນນີ້ຄັນຜູ້ເຖົ້າບໍ່ເວົ້າເນາະ ພວກເຮົາ ເຮົາເວົ້າເໝືອນຜູ້ໜຸ່ມຜູ້ນ້ອຍມາເຮັດ ເຮົາກໍຄິດວ່າ ໂອ້ ງານນີ້ໄປຕໍ່ສະບາຍ ໄປຕໍ່ຈາກໃຈເຂົາ. ອັນເລື່ອງເງິນນັ້ນມັນມີບັນຫາບໍ່? ມີ ແຕ່ເງິນມັນມີທີ່ມາທີ່ໄປ ມັນຫາໄດ້ ຖ້າໃຈມັນເອົານີ້ ທຸກຢ່າງມັນມາເອງ. ແລະເຂົາເຈົ້າຍັງມີເຫື່ອມີແຮງຢູ່ເດ້. ແມ່ນ. ເຂົາເຈົ້າຍັງມີເຫື່ອມີແຮງ ພວກເຮົາກໍເລີຍວ່າ ກໍຈັ່ງວ່າຕອນແລກຄືສິນລະປິນຊິບໍ່ໄດ້ມາເນາະ ເຮົາກໍເລີຍວ່າ ຄັນງານນີ້ລູກເອີຍ ມັນຊິເລະຈັ່ງໃດກໍພາກັນຂຶ້ນສາກ່ອນ ເຮົາຕ້ອງໄປຕໍ່ ເພາະວ່າອັນເລື່ອງເສຍເຮົາກໍເສຍແລ້ວ ແຕ່ວ່າສິ່ງທີ່ມັນເສຍນີ້ ເຮົາຊິໄປໃຫ້ມັນຂາດ ເຂົາເຈົ້າກໍ ໂອ້ຍ ໂດຍ ແມ່ ຈິງໆຫັ້ນ ເຂົາເຈົ້າຫັ້ນຄຶດສ່ຳເຮົາ ແລ້ວກໍຄຶດໄປໄກກວ່າເຮົາອີກ ສຳລັບແນວຄິດຂອງເຂົາເຈົ້າ ເພາະວ່າເວລາເຂົາເຈົ້ານັ່ງເວົ້າໃນບາງອັນເຮົາຄຶດບໍ່ເຖິງ ນີ້ຄືຄວາມທີ່ເຮົາມີກຳລັງໃຈເຮັດ. ແມ່ນ. ກໍຍັງວ່າເຮົາຊິບໍ່ເຖົ້າຢູ່ລ້າໆ ກໍຍັງວ່າ ຖ້າວ່າ ເຮົາມາເຖົ້າຍ້ອນຫຼາຍປີ. ຖ້າວ່າທ່ານໃດໄດ້ເຫັນວິດີໂອນີ້ ຖ້າວ່າບໍ່ໄດ້ຮູ້ຈັກກ່ຽວກັບງານມື້ນີ້ ແລະບໍ່ໄດ້ມີໂອກາດມາ ໂອກາດໜ້າເພິ່ນເຮັດອີກ ກໍຫວັງວ່າພວກທ່ານໃຫ້ຄວາມຮ່ວມມືມາຊັບພອດ ມາງານ ມາເບິ່ງ ມາມ່ວນຊື່ນນຳກັນ ມາຮູ້ຈັກໜ້າຕາຂອງຄົນລາວເຮົາ. ອັນນີ້ງານສຳລັບຄົນລາວໂດຍສະເພາະ ສິນລະປິນລາວໂດຍສະເພາະ. ກໍຫວັງວ່າພວກທ່ານມາໃຫ້ຄວາມຮ່ວມມື ທີ່ວ່າຄົນລາວເຮົາຢູ່ອາເມລິກາ ຢູ່ປະເທດນີ້ ແລ້ວຄົນທີ່ວ່າລູກຫຼານຢູ່ເມືອງລາວ ເຂົາເຈົ້າກໍຍັງເກີດມານຳຫຼັງ ເຂົາເຈົ້າກໍມາໃຫ້ຄວາມຮ່ວມມື. ຄວາມຫວັງຂອງເຂົາເຈົ້າຫັ້ນ ຖ້າວ່າ ໄດ້ເງິນເຫຼືອ ກໍເໝືອນອັນປະທານ ຫຼືວ່າເປັນອັນແມ່ຂອງປະທານທີ່ວ່າຜູ້ສະປອນເຊີເວົ້າວ່າ ຄືຊິບໍ່ໄດ້ຕາມເບິ່ງພາບການເນາະ ແຕ່ວ່າອັນນັ້ນກໍຍັງສຸດແລ້ວກັບລູກທີ່ວ່າໄລ່ເລກໄລ່ສໍຂອງນັ້ນ ເພິ່ນກໍບໍ່ໄດ້ໄປກ່ຽວປານໃດ. ທີ່ວ່າຢາກຈະໄປສ້າງໂຮງຮຽນໃຫ້ລູກຫຼານຢູ່ຊຽງຂວາງ ມີໂປຣເຈັກ ສ້າງແລ້ວລຽບຮ້ອຍແລ້ວ. ເວົ້າເລື່ອງເຮືອນຫັ້ນ ອັນໂຮງຮຽນ ໂຮງຮຽນນີ້ມັນເປັນຈັ່ງຊີ້ເດີເຈົ້າ. ໂຮງຮຽນນີ້ຫັ້ນ ຕອນແລກ ຕອນທຳອິດເນາະ ພວກເຮົາກະເອົາບໍ່ຄົບເນາະ ເຮົາຈັດງານຕອນຄຣິສມາດເນາະ ກະພໍດີມີມາຢູລີນີ້ແຫຼະ ມາຢູລີນີ້ໄປຖົມໃຫ້ເລີຍ ໄປປິດຈອບໃຫ້. ອັນນີ້ກໍຕ້ອງຂອບໃຈມາຢູລີ ຄອບຄົວຂອງເຂົາເຈົ້າເນາະ ຄອບຄົວຜາເມືອງ. ແປວ່າໂຮງຮຽນຫັ້ນເຮົາໄດ້ຄົບແລ້ວ ໂຕທີ່ເຮົາເຮັດຢູ່ນີ້ນະ ນອກຈາກວ່າໂຕໃໝ່ ເວົ້າຊະ ບົນໂລກໃບນີ້ຄົນທຸກຄົນຍາກກໍບໍ່ໝົດເນາະ. ຄັນຄົນລາວຄືກັນບໍ່ຊ່ອຍຄົນລາວ ຄັນໃຫ້ຜູ້ອື່ນມາຊ່ອຍເຮົາ ເພິ່ນກໍພັດດູຖູກເຮົາເນາະ. ແຕ່ຄັນເຮົາຊ່ອຍກັນແລ້ວ ຊ່ອຍບໍ່ໄດ້ ຜູ້ອື່ນເພິ່ນຈັ່ງມາ ເພິ່ນກໍເຫັນນ້ຳໃຈ ໂອ້ຍ ເຂົາເຈົ້າກໍຊ່ອຍກັນໝົດແລ້ວເດ້ ເຂົາເຈົ້າຍັງບໍ່ ແຕ່ວ່າເຮົາຫັ້ນກໍຊ່ອຍເຮົາເອງ ລະໃຫ້ຜູ້ອື່ນມາຊ່ອຍ ເພິ່ນກໍບໍ່ເປັນແນວນັ້ນ. ອັນນີ້ເພາະສະນັ້ນລະແລ້ວແລ້ວ ໂຮງຮຽນ ໂອ້ ໂຮງຮຽນແລ້ວລຽບຮ້ອຍ ບໍ່ໄດ້ຕ້ອງການບັດເຈັດຈາກນີ້ ຍັງບໍ່ທັນໄດ້ແລ້ວ ແຕ່ວ່າເງິນຫັ້ນຊິເອົາໄປໃສ່ໂຮງຮຽນຫັ້ນນະ ຖືວ່າມັນພໍ ແຕ່ວ່າພໍໝາຍຄວາມວ່າ ບັດທີນີ້ຖ້າພວກເຮົາໄດ້ໄປ ບັດນີ້ເຮົາຊິເອົາໄປອຸປະກອນການຮຽນໄດ້ ບັດນີ້ມັນເປັນຫຼັກແລ້ວ ອຸປະກອນກະດານແມ່ນບໍ່ ທີ່ຕ້ອງໃຊ້ ໂຕະຕັ່ງ ເຄື່ອງທີ່ເດັກນ້ອຍຕ້ອງການເຈົ້ານັ່ງຮຽນນັ່ງຫຍັງ ບໍ່ຊັ້ນກໍນັ່ງຢູ່ກັບພື້ນເລີຍນະ ຂັດຕະໝາດ. ນັກຮຽນມີຈັກຄົນຢູ່ນັ້ນ? ມີຫ້າຫົກໝູ່ບ້ານ ເຂົາເຈົ້າມາລວມກັນ. ໂອ້ ຫ້າຫົກບ້ານທີ່ວ່າມາໂຮງຮຽນບ່ອນນັ້ນ. ໂອ້ ເປັນຕາແສງເນາະ ແມ່ນບໍ່? ຄັນຊິເວົ້າວ່າເປັນ ເພາະວ່າບ້ານ ແລ້ວກໍເປັນຕາແສງ. ແມ່ນ ເພາະວ່າ ເປັນຕາແສງ ເປັນເມືອງ. ເພາະວ່າບ້ານອັນ ເຂົາເຈົ້າເປັນເຜົ່າອາຂ່າເດ້. ໂອ້ ເຜົ່າລາວເລີຍ. ເອີ ເຮົາເປັນເຜົ່າ. ໂອ້ຍ ຢາກໃຫ້ໄປເຫັນ ຄັນໄປເຫັນ ບໍ່ຕ້ອງໄຫ້ດອກ ມັນມາໂລດ ມັນມາໝົດຢູ່ໃນໃຈ. ເຫັນຮູບ ເຫັນຮູບ ມາຢູລີໄປເກັບກຳ ແລ້ວກໍເຫັນຮູບຕອນລາວພາກັນໄປ ເອົາໄປມອບໃຫ້ ແລ້ວກໍເຫັນຮູບສຳພາດຢູ່ເມືອງລາວ ແລ້ວກໍເຫັນຕິດຕາມ ຮູ້ຈັກກັບພວກລູກຫັ້ນແຫຼະ ກະລູກພີເຕີຫັ້ນແຫຼະຊວນເຂົ້າມາ ກໍເລີຍບອກວ່າພວກລູກເຮັດກັນ ແມ່ຊັບພອດ ເພາະວ່າແມ່ຊິແລ່ນນຳພວກເຈົ້າບໍ່ໄດ້ ຂາດຽວ ພວກເຈົ້າສອງຂາເດ້ເນາະ. ແຕ່ວ່າເລື່ອງເຮັດຈັ່ງຊີ້ພໍເວົ້າໄດ້ ກໍເລີຍວ່າໂອເຄ ແມ່ເຮັດຊ່ວຍ ກໍຕິດຕາມມາຕະຫຼອດ ກໍໄດ້ເຄີຍເຂົ້າປະຊຸມນຳກັນ ຢູ່ອອນລາຍຫັ້ນນະ ກໍຈຶ່ງຄ່ອຍຮູ້ຈັກກັບພີເຕີ ແນະນຳໃຫ້ຫຼາຍເທື່ອ ຈຶ່ງຄ່ອຍຮູ້ວ່າໃຜເປັນໃຜເນາະ ກໍໄດ້ຕິດຕາມຫັ້ນນະ. ກໍຫວັງວ່າພວກທ່ານໃຫ້ຄວາມສົນໃຈໂປຣເຈັກຂອງນີ້ ຂອງ Red Tape ແລ້ວກໍໂປຣເຈັກຂອງທີ່ວ່າລາວ ຄົນລາວເພິ່ນຈະເອົາມາເທື່ອໜ້າ ເຂົາເຈົ້າກໍຢາກຈະເຮັດ. ຖ້າໂອກາດນີ້ບໍ່ທັນ ບໍ່ໄດ້ມາ ບໍ່ຮູ້ຈັກ ອັນນີ້ມັນກໍບາງຄົນຢູ່ຕ່າງລັດກໍບໍ່ຮູ້ ກໍຫວັງວ່າເພິ່ນມາເນາະ. ກໍເໝືອນວັດລາວແຊກະນໍ ທີ່ວ່າ ເຈົ້າ ເຮັດບຸນແຕ່ລະປີ. ເຈົ້າ. ຄົນພາກັນແພລນມາລ່ວງໜ້າແມ່ນບໍ່? ແມ່ນໆ. ຈ້າງໂຮງແຮມ ຢູ່ໂຮງແຮມ ແພລນທຸກສິ່ງຢ່າງມາບຸນ ມາງານກຸສົນບຸນປີໃໝ່. ເຈົ້າ. ຢາກຈະຮູ້ ຢາກຈະເຫັນ. ເຈົ້າ. ອັນນີ້ກໍຫວັງວ່າຄົນລາວເຮົາທົ່ວອາເມລິກາໃຫ້ຄວາມຮ່ວມມື ໃຫ້ມາເບິ່ງລູກຫຼານເຮົາທີ່ວ່າເຂົາເຈົ້າມາໂຊເຮົາ ຢູ່ທີ່ນີ້ແລ້ວ ຄັນຊິເວົ້ານະ ເຂົາເຈົ້າມາຮອດປະຕູບ້ານເຮົາ ໜ້າປະຕູຢູ່ແລ້ວ ມີແຕ່ໃຫ້ມາເບິ່ງຊື່ໆ ແມ່ນບໍ່? ເຮັດຈັ່ງໃດວ່າລູກຫຼານເຮົາຊິຮັກກັນເນາະ? ບໍ່ແມ່ນວ່າຊິຮັກກັນ ເພາະຄັນເຂົາມີຄວາມຮັກກັນ ລູກຫຼານລາວເຮົານີ້ມັກກັນ ມັນກໍຈະເກີດຄວາມອົບອຸ່ນ ຄວາມຄິດດີຂອງພວກເຮົາຜູ້ເປັນພໍ່ເປັນແມ່ໝົດທຸກຄົນ. ເພາະວ່າປະເທດເຮົາມັນນ້ອຍໆ ມັນກະຈອກໜຶ່ງ ເຮົາບໍ່ມີດີຫຍັງ ເຮົາບໍ່ມີຄວາມລ່ຳລວຍ ບໍ່ມີເງິນ ບໍ່ມີຊັບສິນໄປອວດໂລກເພິ່ນ ແຕ່ສິ່ງທີ່ເຮົາມີນີ້ ກໍຢາກໃຫ້ເຮົາມີຄວາມດີງາມ ຄວາມຮັກແພງ ອັນນີ້ມັນຈະຢູ່ເໜືອກວ່າຄວາມເງິນ. ແຕ່ບັດນີ້ຄັນມີນີ້ບໍ່ໄດ້ ເຮົາມີນີ້ ເຮົາມີຢູ່ແລ້ວຜູ້ໃຫຍ່ເນາະ ຜ່ານມາ ແຕ່ຜູ້ນ້ອຍເຂົານະ ອັນນີ້ຄືສິ່ງທີ່ເຮົາຢາກໃຫ້ຊັບພອດ ຢາກໃຫ້ເກີດ ຢາກໃຫ້ເຂົາເຈົ້າເປີດ ເພາະພວກເຮົາຫັ້ນມີໜ້ອຍຢູ່ແລ້ວ ບ້ານເຮົາຫັ້ນນະບໍ່ໄດ້ມີຫຼາຍ. ທຳໄດ້ສ່ຳນີ້ດີທີ່ສຸດ. ໂອ້ ໃຫຍ່ເປັນອະລັງການ ງານຄັ້ງນີ້ນີ້ເປັນປະຫວັດສາດ ເປັນອະລັງການ ແປວ່າຂອບໃຈ ຂອບໃຈທີ່ວ່າເປັນຜູ້ໃຫຍ່ ໃຫ້ຮ່ວມມືກັບລູກຫຼານ ໃຫ້ເປັນສະປອນເຊີ ຈົກຖົງຕົວເອງອອກເລີຍ. ອັນແມ່ນຜູ້ນີ້ເນາະ ຢາກຈະຂອບໃຈເພິ່ນ ມື້ນີ້ກໍເລີຍໄດ້ມາສຳພາດເພິ່ນເລັກນ້ອຍ ກໍຄືຜູ້ໃຫຍ່ຢູ່ Dallas Fort Worth. ແມ່ນ. ກໍຢູ່ນີ້ເພິ່ນກໍໃຫ້ຄວາມຮ່ວມມື. ແມ່ນ. ມື້ນີ້ເພິ່ນກໍມາຕ້ອນຮັບໃຫ້. ແມ່ນໆ. ເລື່ອງການທີ່ວ່າ volunteer ນີ້ ເສຍໝົດທຸກຢ່າງແມ່ນບໍ່? ເສຍເງິນ ເສຍເວລາ ແຕ່ວ່າເພິ່ນກໍຍັງພໍໃຈມາ. ອັນນີ້ເພິ່ນກໍເປັນສະມາຊິກຂອງລາສມາແມ່ນບໍ່? ບໍ່ໄດ້ເປັນຫວາ? ໂອ້ ຄິດວ່າເປັນສະມາຊິກ ແຕ່ວ່າເພິ່ນກໍຍັງວ່າມາຊ່ວຍ ມາໂຊເຄສເຄື່ອງນຸ່ງຂອງເພິ່ນ ແມ່ນ ທີ່ວ່າອັນນີ້ແມ່ນລາວ ຂອງແທ້ ອັນນີ້ຫຼວງພະບາງເນາະ. ເພິ່ນກໍໃສ່ມາ ມາຕ້ອນຮັບແຂກ VIP ທີ່ວ່າເພິ່ນຊື້ທິກເກັດ VIP ອັນນີ້ເປັນຜູ້ໃຫຍ່ ທີ່ວ່າເພິ່ນກໍໃຫ້ຄວາມຮ່ວມມືຢູ່ Dallas Fort Worth. ແມ່ນ ພວກເພິ່ນກໍມາ ເພິ່ນເປັນ ອັນນີ້ແມ່ນຫ້ອງ ເຈົ້າທີ່ ຢູ່ຈັ່ງຊີ້ນີ້ ອັນນີ້ກໍແມ່ນເອື້ອຍ ເພິ່ນກໍມາໃຫ້ຄວາມຮ່ວມມື ມາຕ້ອນຮັບແຂກຄືກັນກັບວໍລັນເທຍ. ງານນີ້ແມ່ນງານວໍລັນເທຍໝົດ ຜູ້ທີ່ວ່າມາຖ່າຍວິດີໂອກໍເພື່ອຢາກຈະເຜີຍແຜ່ວ່າກິດຈະກຳຂອງລາວເຮົາມີຫຍັງແດ່ຢູ່ທີ່ Dallas Fort Worth. ເຮົາກໍຕ້ອງມີຄວາມພູມໃຈເຜີຍແຜ່ ຢາກໃຫ້ຊາວໂລກຮູ້ຈັກວ່າເຮົາພາກັນທຳຫຍັງໄດ້ຫຍັງ ແມ່ນບໍ່? ອັນນີ້ກໍແມ່ນທີ່ວ່າບໍ່ແມ່ນລາວ ແຕ່ວ່າມາຕິດພັນກັບຄົນລາວ ເພິ່ນຢູ່ເປັນທາງທີ່ວ່າເບື້ອງຫຼັງ ກໍຖ່າຍທຳວິດີໂອໃຫ້ຊ່ວຍເຫຼືອ ຕັດຕໍ່ວິດີໂອອອກໃຫ້. ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ເພິ່ນຕັດຕໍ່ວິດີໂອ ຈຶ່ງຄ່ອຍວ່າໄດ້ວິດີໂອດີໆອອກ ເອົາໃສ່ YouTube. ຖ້າຜູ້ໃດເຫັນແລ້ວກໍຂໍເຊີນພວກທ່ານຕິດຕາມ YouTube Channel ນີ້ ຈະທຳກິດຈະກຳທີ່ວ່າຢູ່ຂອງຄົນລາວຢູ່ Dallas Fort Worth ນີ້ ກໍຫວັງວ່າມີໂອກາດຊິໄດ້ໄປຢ້ຽມເມືອງລາວ ແລ້ວກໍຈະໄປເກັບກຳຢູ່ທີ່ຮູບພາບຢູ່ທາງເມືອງລາວ ກໍຈະໄປໂຊໃຫ້ຄົນຢູ່ທີ່ລາວ ຢູ່ທີ່ອາເມລິກາຮູ້ວ່າຄົນລາວເຮົາ ຄືເໝືອນເພິ່ນນີ້ ທີ່ວ່າມາຢູ່ອາເມລິກາແລ້ວ ໄດ້ສັນຊາດອາເມລິກາແລ້ວ ຍັງໄດ້ກັບໄປຢູ່ເມືອງລາວ ໄປທຳທຸລະກິດຢູ່ພຸ້ນ ກໍພາລູກໄປ ລູກຂອງເພິ່ນກໍໄປທຳງານຢູ່ພຸ້ນ ທຳກິດຈະກຳຢູ່ພຸ້ນ ກໍຈົນໄດ້ເປັນປະທານຂອງ Red Tape ແລ້ວກໍເອົາຄົນລາວ ມັນພົວພັນກັນຈັ່ງຊີ້ຕະຫຼອດເດ້ ຄົນລາວນະ 30 ກວ່າທ່ານ ລູກຫຼານ ມາໂຊໃຫ້ພວກເຮົາເບິ່ງຢູ່ທີ່ນີ້. ງານນີ້ຈະເກີດຂຶ້ນບໍ່ໄດ້ ຖ້າວ່າບໍ່ມີຜູ້ໃຫຍ່ສົ່ງເສີມ ແມ່ນ ຜູ້ໃຫຍ່ເນາະ ແລ້ວກໍລູກຫຼານຂອງເຮົາທີ່ວ່າມີໄອເດຍຢາກຈະປອງດອງກັນ ແມ່ນບໍ່? ຢູ່ປະເທດໃດກໍດີ ແມ່ນ ປອງດອງກັນ ມີຄວາມ ເລືອດເຮົາຫັ້ນນະ ມັນບໍ່ຂາດເດ້ເນາະ ແມ່ນບໍ່? ຕັດກັນບໍ່ຂາດ ຈະຢູ່ປະເທດໃດກໍເປັນເລືອດລາວ ໜ້າຕາລາວ. ເພາະສະນັ້ນເນາະ ກໍຂໍເຊີນພວກທ່ານໃຫ້ສົ່ງເສີມ ຖ້າວ່າເພິ່ນທຳທີ່ໜ້າ ກໍຢາກຈະອອກວິດີໂອ ອອກ Facebook ອອກ YouTube ໃຫ້ຮູ້ລ່ວງໜ້າ ໃຫ້ພວກທ່ານມີໂອກາດມາຊົມ ມາຊັບພອດ ມາຊ່ວຍເຫຼືອ. ຈະຢາກມາບໍ່ໄດ້ ຊື້ທິກເກັດ ຫຼືວ່າຢາກຈະເປັນສະປອນເຊີ ກໍຍິນດີແມ່ນບໍ່? ຊ່ວຍກັນ ຮ່ວມມືກັນ. ອັນນີ້ຄົນລະໄມ້ລະມືເຈົ້າ. ແມ່ນ ແມ່ນລະ. ອັນນີ້ຢາກຈະໃຫ້ຮູ້ຈັກໜ້າຕາຂອງທີ່ວ່າຜູ້ໃຫຍ່ຂອງເພິ່ນ ທີ່ວ່າງານນີ້ຈະເກີດຂຶ້ນໄດ້ ອັນນີ້ລະແມ່ນ ກໍຍ້ອນລາວ ອັນນີ້ແມ່ນຜູ້ໃຫຍ່ ອັນນີ້ເຈົ້າຖິ່ນຢູ່ນີ້ ອັນນີ້ ກໍຂໍຂອບໃຈຫຼາຍທີ່ໃຫ້ໂອກາດ ໃຫ້ເວລາມາເຜີຍແຜ່ໃຫ້ເພິ່ນ ຄົນໃຫ້ຮູ້ຈັກວ່າເກີດງານນີ້ຂຶ້ນມາຍ້ອນກິດຈະກຳເພື່ອວ່າຫຍັງ ແລ້ວກໍຂຶ້ນມາໄດ້ແບບໃດ ກໍຂໍຂອບໃຈຫຼາຍໆ. ເຈົ້າ ເຈົ້າ ຂອບໃຈຄືກັນເຈົ້າ ຂອບໃຈ ເຈົ້າ. 8 ໂມງ 50 ຈັ່ງຮອດ 9 ໂມງເຄິ່ງ. ວັນນີ້ເຮົາຈຶ່ງຊື້ຊົ່ວໂມງຕໍ່ອີກ ຊື້ຊົ່ວໂມງ ຊື້ໄດ້ແຄ່ 30 ນາທີ ແຕ່ວ່າຄັນເຮົາເອົາຊົ່ວໂມງໜຶ່ງ ເຂົາຈະເອົາ 9 ໂມງ. ທ່ານຟັງເດີ ຊົ່ວໂມງໜຶ່ງ 90,000 ຄັນຊື້ຕື່ມອີກ ເພາະວ່າສິນລະປິນຂອງພວກເຮົາຍັງຢູ່ຍົນ ກຳລັງຈະມາຮອດຢູ່ສະຖານີ ຖ້າຈະເອົາຊົ່ວໂມງໜຶ່ງ Toyota Music Factory ຈະເອົາ 90,000 ນະຮະ ໃຫ້ເຫັນໃຈ ໃຫ້ພາກັນ ທີ່ວ່າຄວາມເປັນລາວຂອງທ່ານມີຢູ່ໃສໃນຍາມມື້ນີ້ ໃຫ້ພວກທ່ານເອົາສົ່ງໃຈມາໃຫ້ສິນລະປິນຂອງພວກເຮົາເດີນທາງມາ ທີ່ວ່າຜູ້ໃຫຍ່ເພິ່ນຈະທຳ ຊິຂໍໄປອີກຊົ່ວໂມງໜຶ່ງຕໍ່ ແຕ່ປີເຕີບອກວ່າຄັນຊົ່ວໂມງໜຶ່ງເຂົາຊິເອົາ 90,000 ແມ່. ຊົ່ວໂມງໜຶ່ງ 90,000 ກໍເລີຍເອົາໄດ້ຕໍ່ອີກ 30 ນາທີ ທີ່ວ່າເຂົາເຈົ້າບໍ່ໄດ້ສົນໃຈໄດ້ວ່າຄວາມມຸ່ງຫວັງຂອງເຮົາມາເພື່ອຫຍັງ ເຮັດເພື່ອຊາດລາວ ເຮັດເພື່ອຄົນລາວ. ອັນນີ້ແມ່ນທຸລະກິດຂອງເຂົາເຈົ້າ ເຂົາເຈົ້າໄລ່ເປັນຊົ່ວໂມງ ກໍເໝືອນຈອດລົດນັ້ນລະ ເຂົາກໍໄລ່ເປັນຊົ່ວໂມງ. ແຕ່ວ່າຄົນລາວເຮົາກຳລັງເຮັດຢູ່ນີ້ແມ່ນໃຊ້ໃຈເຮັດ ແລະ ເຮັດທຸລະກຸດ ບໍ່ແມ່ນທຸລະກິດ. ເງິນລະມັນກຸດ ແຕ່ວ່າໃຈມັນບານ. ແມ່ນແລ້ວ. ຄົນລາວເຮົາລະກຳລັງເຮັດທຸລະກິດຢູ່ຕອນນີ້ນະ ແລະທຸລະກິດລະແມ່ນເພິ່ນເຈົ້າຂອງສະຖານທີ່. ແມ່ນ. ຊຸມເຮົາລະກຸດລະ ຕອນນີ້ຂາກໍບໍ່ຍັງ ແຂນກໍເຫຼືອແຕ່ຄໍ ເອົາໄວ້ຄິດຢູ່ໃນຫົວນີ້. ກິ້ງໃສ່. ແມ່ນແຫຼະ ຕັດຄໍໃສ່ນະ. ກິ້ງໃສ່ໂລດ. ຂອບໃຈ.